ນາຍົກລັດຖະມົນຕີຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ຮ່ວມມືສາກົນແຫ່ງລາຊະອານາຈັກກຳປູເຈຍ. ວັນທີ 27 ພະຈິກ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ປາກ ໂຊຄົນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ຮ່ວມມືສາກົນແຫ່ງລາຊະອານາຈັກກຳປູເຈຍ ໃນໂອກາດເດີນທາງມາຢ້ຽມຢາມທາງການ ແລະ ເຂົ້າຮ່ວມກອງປະຊຸມຄະນະກຳມາທິການຮ່ວມມືວ່າດ້ວຍການຮ່ວມມືສອງຝ່າຍລາວ-ກຳປູເຈຍ ຫຼື JC ຄັ້ງທີ 15 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 26 ຫາ 28 ພະຈິກ 2025. ໂອກາດນີ້ ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມລາວຄັ້ງນີ້ຂອງທ່ານ ປາກ ໂຊຄົນ ພ້ອມດ້ວຍຄະນະ ແລະ ໄດ້ສະແດງຄວາມຊົມເຊີຍຢ່າງສຸດໃຈ ໃນໂອກາດວັນປະກາດເອກະລາດແຫ່ງລາຊະອານາຈັກກຳປູເຈຍຄົບຮອບ 72 ປີ ວັນທີ 9 ພະຈິກ ປີ 1953 ທີ່ຫາກໍຜ່ານພົ້ນໄປນັ້ນ, ພ້ອມທັງຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງໃນຫຼາຍດ້ານ ທີ່ປະຊາຊົນກຳປູເຈຍຍາດມາໄດ້ ພາຍໃຕ້ການນຳພາອັນປີຊາສາມາດຂອງລັດຖະບານກຳປູເຈຍໃນໄລຍະຜ່ານມາ, ເຊິ່ງໄດ້ເຮັດໃຫ້ກຳປູເຈຍມີສະຖຽນລະພາບທາງດ້ານການເມືອງ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງປົວແປງດີຂຶ້ນເປັນກ້າວໆ. ພ້ອມນີ້ ທ່ານ ສອນໄຊ ສີພັນດອນ ຍັງໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງສົມເດັດມະຫາບໍວອນທິບໍດີ ຮຸນ ມາແນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ແລະ ບັນດາການນຳຂັ້ນສູງຂອງຝ່າຍກຳປູເຈຍ. ໂອກາດດຽວກັນນີ້ ທ່ານ ປາກ ໂຊຄົນ ໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງທ່ານ ສອນໄຊ ສີພັນດອນ ທີ່ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ນຳເອົາຄຳຢ້ຽມຢາມຖາມຂ່າວອັນອົບອຸ່ນຂອງສົມເດັດມະຫາບໍວອນທິບໍດີ ຮຸນ ມາແນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ມາຍັງພະນະທ່ານ ສອນໄຊ ສີພັນດອນ ແລະ ຍັງໄດ້ແຈ້ງໃຫ້ຊາບກ່ຽວກັບຜົນການປຶກສາຫາລືກັບທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍລາວ ແລະ ກຳປູເຈຍ ຄັ້ງທີ 15 ເຊິ່ງສອງຝ່າຍໄດ້ເປັນເອກະພາບກັນໃນຫຼາຍບັນຫາຂອງການຮ່ວມມືສອງຝ່າຍ ແລະ ໄດ້ຮັບຮອງເອົາບົດບັນທຶກກອງປະຊຸມ JC ລາວ ແລະ ກຳປູເຈຍ ຄັ້ງທີ 15 ທີ່ກວມເອົາ 21 ຂົງເຂດໃຫຍ່ຂອງການຮ່ວມມືສອງຝ່າຍ ແລະ 96 ຫົວຂໍ້ຍ່ອຍໃນຂົງເຂດການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ວັດທະນະທຳ ແລະ ສັງຄົມ, ການສຶກສາ, ສາທາລະນະສຸກ ແລະ ອື່ນໆ. ພ້ອມດຽວກັນນີ້, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບການພົວພັນຮ່ວມມືລະຫວ່າງສອງປະເທດໃນດ້ານອື່ນໆຕື່ມອີກ, ເປັນຕົ້ນກະແມ່ນວຽກງານຊາຍແດນ, ການພົວພັນຮ່ວມມືດ້ານພະລັງງານໄຟຟ້າ, ການເຊື່ອມຕໍ່ເສັ້ນທາງຄົມມະນາຄົມ ແລະ ອື່ນໆ.